ສະບາຍດີອາຈານ, ຂ້າພະເຈົ້າເອງມີຊື່ວ່ານາງການຈະນາ ດວງພະໄທ. ມື້ນີ້ຈະມາສາທິດວິທີການແຍ່ຍ່ຽວເນາະ. ມື້ນີ້ຈະເປັນການແຍ່ຍ່ຽວສຳລັບແມ່ຍິງເນາະ. ກ່ອນອື່ນໝົດ ສຶກສາຂໍ້ມູນຄົນເຈັບເນາະ. ຄົນເຈັບມີຊື່ວ່ານາງສີ ອາຍຸ 30 ປີ. ເປັນຄົນເຈັບຫຼັງຜ່າຕັດເນາະ ແລ້ວກໍມີອາການທ້ອງເບັງ ເຈັບໜ່ວງໃນທ້ອງ ຍ່ຽວບໍ່ອອກ. ເຮົາຈະມາສວນຍ່ຽວໃຫ້ລາວເນາະ. ຫຼັງຈາກນັ້ນຈະລ້າງມື ກ່ອນຈະເຂົ້າຫ້ອງນ້ຳຄົນເຈັບ ລ້າງມືຫ້າຂັ້ນຕອນ. ສະບາຍດີເອື້ອຍ ຊື່ສີບໍ່ເດ້ ຢູ່ບ້ານໃດເດ້? ໂອ້ ມີອາການເຈັບທ້ອງ ທ້ອງເບັງ ໜ່ວງທ້ອງບໍ່? ເຮົາເປັນພະຍາບານລົງຝຶກງານຢູ່ຕຶກໃກ້ໃນສະໜາມເດີ. ມື້ນີ້ຊິມາສວນຍ່ຽວໃຫ້ເອື້ອຍເນາະ ເພື່ອວ່າລະບາຍນ້ຳຍ່ຽວອອກ ບໍ່ໃຫ້ເອື້ອຍມີອາການເຈັບເຄັ່ງ. ຂໍໃຫ້ເອື້ອຍໃຫ້ຄວາມຮ່ວມມືເຮົາແດ່ເດີ. ເຮົາຊິໄປກຽມອຸປະກອນຫຍັງ ເພື່ອຊິມາແຍ່ຍ່ຽວໃຫ້ເດີ. ຂໍອະນຸຍາດເດີເອື້ອຍເດີ. ຈະມາຮ້ອນແຕ່ນີ້ ຂອງການສະແດງ ແຕ່ວ່າແລ້ວບໍ່ມີບ່ອນຊິນອນ. ຕໍ່ໄປເຮົາຈະເອົາເບຕາດີນເນາະ ຢອດຖິ້ມກ່ອນຢອດໜຶ່ງ ແລ້ວເຮົາຈະໃສ່ໃນສຳລີຂອງເຮົາ. ເຂັ້ມ ຖິ້ມຢອດໜຶ່ງ ຈະບີບໃສ່ສຳລີ. ມັນຈະເປັນເຈວເນາະ ເຈວສຳລັບໃສ່ໄວ້ແຍ່ຍ່ຽວ ເຮົາຈະທາໄວ້. ອມີຂາດແລ້ວຊິຊື້ໃໝ່ ຫາມີຂາຍ ຮັບຈອບຈາກມັນນະ ຊື້ມາແລ້ວກໍບໍ່ໃສ່ ກໍຫາມາຂາຍອີກເດ້. ເອົາວ່າສີຂາວ. ຊື້ມາແລ້ວ. ມັນຈະທົດສອບສາຍກ່ອນເນາະ ວ່າໃຊ້ໄດ້ບໍ່ຫຼືບໍ່. ຖ້າມັນເປັນກວ້າງໆແບບນີ້ ຖືວ່າສາຍເຮົາໃຊ້ໄດ້ ສາຍບໍ່ຮົ່ວບໍ່ປິວເນາະ. ຈະເອົາອອກຄືນ. ເຮົາຈະມາເອົາໜໍ່ໄມ້ອະໄວຍະວະເນາະ ກ່ອນອື່ນຖ້າຂະມູດ. ຕາເຫ່ຍ ຕາເຫ່ຍນ້ອຍ. ເຮົາຈະທາເຈວຈົນຮອດຈຸດທີ່ຈະແຍ່ເນາະ. ຂໍອະນຸຍາດເດີ ເດີ ເຮົາຈະສວນຍ່ຽວໃຫ້ເດີ. ສວນຍ່ຽວເທື່ອນີ້ແມ່ນເພື່ອລະບາຍນ້ຳຍ່ຽວ ເຮົາຈະເກັບຕົວຢ່າງສົ່ງກວດເນາະ. ເຮົາຈະເອົາສິ່ງທີ່ເກັບນ້ຳຍ່ຽວມາສົ່ງໄວ້ ຫຼືວ່າໃສ່ຊາມໝາກຖົ່ວຂອງເຮົາເລີຍກໍໄດ້. ຫຼັງຈາກນັ້ນແລ້ວ ເຮົາຈະສີດນ້ຳເຂົ້າເພື່ອລັອກສາຍສົ່ງຍ່ຽວ ເພື່ອບໍ່ໃຫ້ມີການຫຼຸດອອກມາເນາະ. ຈະດຶງສາຍອອກມາເພື່ອຮູ້ວ່າເຮົາລັອກມັນໄດ້ຜົນດີຫຼືບໍ່. ຈາກນັ້ນເຮົາຈະມາເບິ່ງສາຍຕໍ່ຍ່ຽວ ເພື່ອວ່າຈະເບິ່ງປະລິມານນ້ຳຍ່ຽວ ເຮົາຈະກວດສອບວ່າເພິ່ນອັດຝາດີແລ້ວຫຼືບໍ່ເນາະ. ເຮົາຈະຕໍ່ສາຍສ່ວນຍ່ຽວໃສ່ກັບໂສ້ງເພິ່ນເລີຍ. ແລ້ວເຮົາ ຈະຕິດສະກອດເນາະ ໃສ່ຫວ່າງຂາ. ເຮົາຈະຕິດສະກອດເນາະ ບໍລິເວນຫວ່າງຂາ. ດຽວເດີ ເອື້ອຍເດີ. ແລະ ຕໍ່ໄປເຮົາຈະສາທິດວິທີການຖອດໂສ້ງແຍ່ຍ່ຽວເລີຍເນາະ. ກ່ອນອື່ນເຮົາກຽມອຸປະກອນ ມັນຈະມີສະແລງ ມີຜ້າຄອມແປດເນາະ ເພື່ອເຮົາຈະຖອດໂສ້ງແຍ່ຍ່ຽວ ແລະ ຊຸບມືໃຫ້ສະອາດ ເພາະວ່າການຖອດຍ່ຽວແມ່ນບໍ່ໃສ່ເຄື່ອງສະເຕຣິນກໍໄດ້ ເພາະວ່າເຮົາໄດ້ ອັນນັ້ນຈະຖອດສິ່ງສົກກະປົກອອກຈາກຮ່າງກາຍເນາະ. ຫຼັງຈາກເຮົາກຽມເຄື່ອງແລ້ວ ເຮົາຈະມາແກະສະກອດອອກກ່ອນ. ແລ້ວເຮົາຈະຈູບນ້ຳ ຈູບນ້ຳທີ່ເຮົາເອົາເຂົ້າ 10 ຊີຊີ ເຮົາຈະເອົາອອກຄືນ 10 ຊີຊີເນາະ. ນ້ຳທີ່ເຮົາດູດອອກມາຮອດ 10 ຊີຊີແລ້ວ. ກໍຈະໃສ່ຜ້າເຊຟເພື່ອຖອດສາຍໂສ້ງອອກ. ຈັ່ງໄປທາງຂີ້ເຫຍື້ອເນາະ. ຈະມາອະນາໄມອະໄວຍະວະ ອະນາໄມກໍຕິ ອະນາໄມໃຫ້ຄົນເຈັບຄືເກົ່າ. ແລ້ວເດີ ເອື້ອຍເດີ ອັນເຮົາໄດ້ສອດໂສ້ງແຍ່ຍ່ຽວໃຫ້ຮຽບຮ້ອຍແລ້ວເນາະ. ເຮົາຈະເກັບອຸປະກອນເລີຍເດີ. ຫຼັງຈາກແລ້ວ ແລ້ວເຮົາຈະລ້າງມືອີກເທື່ອໜຶ່ງເນາະ ແລ້ວເຮົາຈະມາສຶກສາຄົນເຈັບວ່າ ພາຍຫຼັງທີ່ເຮົາແຍ່ຍ່ຽວໃຫ້ແລ້ວ ຖ້າວ່າມີອາການເຈັບປວດ ຫຼືວ່າອາການແສບ ຖ້າມີນ້ຳຍ່ຽວຊຶມອອກມາຮູທາງຂ້າງຫຍັງ ໄວ້ໃຫ້ພີ່ນ້ອງເຮົາໄປເອີ້ນທ່ານໝໍ ຫຼືວ່າພະຍາບານໄດ້ເດີ ເອື້ອຍເດີ. ເພື່ອວ່າເຮົາຈະມາປິ່ນປົວ ຫຼືວ່າມາແກ້ໄຂໃຫ້ ໃນສ່ວນທີ່ມັນຜິດພາດເນາະ ເອື້ອຍເນາະ. ຂໍຂອບໃຈຫຼາຍໆເດີ. ແລ້ວເດີ ນອນພັກຜ່ອນເດີ.